ສະບາຍດີລູກຄ້າເນາະ ແຕ່ວ່າມື້ນີ້ເຮົາມີແວ່ນຮັດຖັງມາແນະນຳເນາະ ແຕ່ວ່າລູກຄ້າທ່ານໃດທີ່ວ່າຖາມສັ່ງຈອງໄວ້ແມ່ນເຄື່ອງມາຮອດແລ້ວເນາະ. ສຳລັບແວ່ນນີ້ເນາະ ຖືວ່າມີຄົບທຸກລຸ້ນທຸກແບບເນາະ ບໍ່ວ່າຈະເປັນຝັກຕໍ່ເກັບສຽງເກມເຕັກ ເກັບສຽງ FR5 ເນາະ ແລ້ວກະຮອບ A ເກັບສຽງເກມເຕັກ ເກັບສຽງ FR5 ແລ້ວກະເທັກຕິໂກ ເກັບສຽງເກມເຕັກ FR5 C2 ເນາະ ເກັບສຽງເກມເຕັກ ເກັບສຽງ FR5 ເນາະ ແລ້ວກະ K2 MC ເນາະ ຖືວ່າມີຄົບເນາະ ເຄື່ອງເນາະ. ລູກຄ້າທ່ານໃດມັກແບບໃດແມ່ນຕິດຕໍ່ມາໄດ້ເນາະ ເບີໂທ 98758127 ຫຼືວ່າເບີນີ້ເບີດຽວເທົ່ານັ້ນເນາະ. ເຄື່ອງມີຈຳນວນຫຼາຍເດີ. ນີ້ອາດຈະອະທິບາຍໜ້ອຍໜຶ່ງ ຄືວ່າຫຼາຍໆເຈົ້າ ຫຼາຍໆເຈົ້າ ຫຼາຍໆຮ້ານເນາະ ຄືວ່າໃສ່ໂຕຈັບເລເຊີນີ້ນະ ເລເຊີໂຕນີ້ນະ ມັນຈະຢູ່ປະມານນີ້ເນາະ. ເຮົາຈະແຕ່ງ ເຮົາຈະໃຫ້ໂຮງງານເຂົາເຈົ້າແຕ່ງໃສ່ຂ້າງຈັ່ງຊີ້ເນາະ ແລ້ວຈັບເລເຊີ. ຫຼາຍໆເຈົ້າເນາະ ບ່ອນຈັບເລເຊີຈະຢູ່ເທິງຈັ່ງຊີ້ເນາະ ຢູ່ເທິງຈັ່ງຊີ້. ຄັນວ່າເລເຊີຢູ່ເທິງນີ້ມັນຈະບັງກ້ອງເນາະ ເຮົາຈະແນກ້ອງບໍ່ໄດ້ເນາະ. ອັນນີ້ເຮົາຈຶ່ງວ່າສັ່ງໃຫ້ເຂົາເຈົ້າເຮັດຢູ່ຂ້າງໆຈັ່ງຊີ້ ສັ່ງເຮັດຢູ່ຂ້າງໆ ເພື່ອບໍ່ໃຫ້ມັນກີດກ້ອງຫັ້ນເນາະ ມັນຈະແນບກັນຈັ່ງຊີ້ ກ້ອງຈະຢູ່ຫວ່າງເທິງນີ້ ຈະປະມານນີ້ເນາະ. ເຄື່ອງໂຕນີ້ກໍໃສ່ຫາຍ ໃສ່ຫາຍ ໃສ່ຫາຍເນາະ. ໂຕນີ້ເລເຊີ ແຕ່ງໃສ່ຂ້າງໆເນາະ ຄືວ່າຫຼາຍໆເຈົ້າແມ່ນໃສ່ທາງເທິງນີ້ເນາະ ແຕ່ວ່າເຮົາໃຫ້ໂຮງງານເຂົາເຈົ້າແຕ່ງໃສ່ຂ້າງຈັ່ງຊີ້ເນາະ ແຕ່ວ່າຈັບເລເຊີຈັບຫຍັງ ຄືເຮົາວ່າມັນຈະບໍ່ບັງກ້ອງເນາະ. ອັນໃດສົນໃຈທັກມາເນາະ ເລເຊີກໍມີເດີເນາະ. ປະມານນີ້ເນາະ ເຄື່ອງເນາະ ຖືວ່າຊຸບສີຊຸບຫຍັງຮຽບຮ້ອຍເນາະ ລະອຽດງາມຢູ່ເນາະ. ຂອບໃຈ.